ເດັກແຫ່ງຊາດ ແລະ ສີ່ໂຮງໝໍແຂວງພາກເໜືອ ໄດ້ຮັບອຸປະກອນການແພດ ໂດຍໄດ້ຮັບການຊ່ວຍເຫຼືອຈາກອົງການກອຍກ້າປະຈຳລາວ ຈຳນວນ 36 ຊຸດ ລວມມູນຄ່າ 200,000 ໂດລາສະຫະລັດ. ກະຊວງສາທາລະນະສຸກ ແລະ ຄູ່ຮ່ວມພັດທະນາ ສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ ປະຈຳປີ 2026 ພ້ອມກັບຂ່າວອື່ນອີກຈຳນວນໜຶ່ງທີ່ໜ້າສົນໃຈ. ທັງໝົດນີ້ຕິດຕາມໄດ້ຈາກທີມຂ່າວໂທລະພາບແຫ່ງຊາດລາວມີລາຍງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານເຂົ້າສູ່ຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນອັງຄານ ວັນທີ 4 ສິງຫາ 2026 ນຳສະເໜີຂ່າວພາກຄ່ຳໃນມື້ນີ້ ຈິນດາ ສີພາລາ, ຂ້າພະເຈົ້າ ຄຳຫຼ້າ ຂັນທະວົງ ພ້ອມດ້ວຍລ່າມພາສາມືທັງສອງ ສີພະຈັນ ທອງຈັນ ແລະ ຕິ່ງລິງ ຈັນທະວົງໄຊ. ທ່ານຜູ້ຊົມທີ່ເຄົາລົບ, ຂ່າວພາກຄ່ຳທຳອິດນີ້ ພາທ່ານຜູ້ຊົມໄປຕິດຕາມຮັບຊົມຂ່າວທ້ອງຖິ່ນ. ໄປເລີ່ມທີ່ຂ່າວ ໄດ້ມີພິທີປະດັບຫຼຽນຈາກລັດຖະບານຂອງສາທາລະນະລັດສັງຄົມນິຍົມຫວຽດນາມ ເຖິງກົມກອງ ແລະ ບຸກຄົນຂອງແຂວງໄຊຍະບູລີ. ໃຫ້ກຽດເຂົ້າຮ່ວມຂອງສະຫາຍ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ, ສະຫາຍ ຫວງຢາງ ຮອງເລຂາພັກແຂວງ ຜູ້ປະຈຳການ, ປະທານສະພາປະຊາຊົນແຂວງລາວກາຍ ສສ ຫວຽດນາມ, ມີການນຳ, ອະດີດການນຳຂອງແຂວງລາວກາຍ ສສ ຫວຽດນາມ ແລະ ແຂວງໄຊຍະບູລີ ສປປ ລາວ, ພ້ອມດ້ວຍພະນັກງານລັດຖະກອນອ້ອມຂ້າງແຂວງ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາເຂົ້າຮ່ວມ. ສະຫາຍ ຟາມ ນາມຫົງ ຮອງຫົວໜ້າພະແນກການຕ່າງປະເທດແຂວງລາວກາຍ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງສາທາລະນະລັດສັງຄົມນິຍົມຫວຽດນາມ, ຜ່ານລັດຖະດຳລັດຂອງປະທານປະເທດຂອງສາທາລະນະລັດສັງຄົມນິຍົມຫວຽດນາມ ເລກທີ 521 ລົງວັນທີ 2 ມິຖຸນາ 2023 ວ່າດ້ວຍການປະດັບຫຼຽນໃຫ້ກົມກອງລວມໝູ່ ແລະ ບຸກຄົນ ທີ່ມີຜົນງານດີເດັ່ນໃນການສ້າງ, ປັບປຸງ ແລະ ພັດທະນາສາຍພົວພັນຮ່ວມມືມິດຕະພາບ ລະຫວ່າງແຂວງອຽນບາຍ ກອນການໂຮມ ແລະ ແຂວງໄຊຍະບູລີ 2012 ຫາ 2022, ຜ່ານລັດຖະດຳລັດຂອງປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ ສະບັບເລກທີ 509 ລົງວັນທີ 2 ມິຖຸນາ 2023 ວ່າດ້ວຍການປະດັບຫຼຽນໃຫ້ກົມກອງລວມໝູ່ ແລະ ບຸກຄົນທີ່ມີຜົນງານດີເດັ່ນ ໃນການສ້າງ, ປັບປຸງ ແລະ ພັດທະນາສາຍພົວພັນຮ່ວມມືມິດຕະພາບ ລະຫວ່າງແຂວງອຽນບາຍ ກອນການໂຮມ ແລະ ແຂວງໄຊຍະບູລີ 2012 ຫາ 2022 ໃຫ້ສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ກໍຄືແຂວງໄຊຍະບູລີ, ແຂວງລາວກາຍ ໄດ້ມີພິທີມອບຫຼຽນໄຊເອກະລາດຊັ້ນສອງ, ຊັ້ນສາມ, ຫຼຽນໄຊແຮງງານຊັ້ນສອງຂອງລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ແກ່ແຂວງໄຊຍະບູລີ, ກົມກອງລວມໝູ່, ບຸກຄົນ. ເປັນກຽດປະດັບຫຼຽນໂດຍສະຫາຍ ຫວງຢາງ ຮອງເລຂາພັກແຂວງ ຜູ້ປະຈຳການ, ປະທານສະພາປະຊາຊົນແຂວງລາວກາຍ ສສ ຫວຽດນາມ. ຈາກນັ້ນ ສະຫາຍ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ ໄດ້ກ່າວຕໍ່ພິທີປະດັບຫຼຽນໃນຄັ້ງນີ້ວ່າ ລາວ-ຫວຽດນາມມີມູນເຊື້ອຄວາມສາມັກຄີຮັກແພງມາແຕ່ບູຮານນະການ ໃນສະໄໝຕໍ່ສູ້ກູ້ຊາດຕ້ານຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ໃໝ່. ກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ ຍາມໃດກໍຄຽງບ່າຄຽງໄຫຼ່ຮ່ວມຄຸ້ມຄອງ ສູ້ຮົບຕີຕ້ານສັດຕູໂຕດຽວກັນ. ເລືອດເນື້ອຂອງພະນັກງານ, ນັກຮົບ ແລະ ປະຊາຊົນ ໄດ້ເຈືອຈານເຂົ້າກັນເພື່ອແລກເອົາສັນຕິພາບ, ເອກະລາດ ແລະ ຄວາມສົມບູນມາໃຫ້ປະຊາຊົນ. ໄປທີ່ກອງປະຊຸມພົບປະສອງຝ່າຍລະຫວ່າງຄະນະຜູ້ແທນແຂວງໄຊຍະບູລີ ແລະ ຄະນະຜູ້ແທນແຂວງລາວກາຍ ສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມພົບປະລະຫວ່າງຄະນະຜູ້ແທນແຂວງໄຊຍະບູລີ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະຜູ້ແທນແຂວງລາວກາຍ ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ທ່ານ ດວງຕາ ໄຊວຸດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີ ໄດ້ລາຍງານສະພາບການຂອງແຂວງໄຊຍະບູລີໂດຍສັງເຂບ. ບາງຕອນທ່ານໄດ້ກ່າວວ່າ ແຂວງໄຊຍະບູລີເປັນແຂວງທີ່ຕັ້ງຢູ່ທິດຕາເວັນຕົກສຽງເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ພື້ນທີ່ທັງໝົດແມ່ນຕັ້ງຢູ່ຝັ່ງຂວາຂອງແມ່ນ້ຳຂອງ, ມີເນື້ອທີ່ທັງໝົດ 16,386 ກິໂລຕາແມັດ, ເຂດພູດອຍກວມ 80 ສ່ວນຮ້ອຍ, ມີຊາຍແດນທິດຕາເວັນຕົກ ແລະ ທິດໃຕ້ຕິດກັບຫົກຈັງຫວັດຂອງລາຊະອານາຈັກໄທ, ມີຄວາມຍາວເຖິງ 647 ກວ່າກິໂລແມັດ. ທິດ ທິດເໜືອ ແລະ ທິດຕາເວັນອອກ ຕິດກັບສີ່ແຂວງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະກອບມີ 11 ເມືອງ, 45 ຕາແສງ, 430 ບ້ານ, ມີພົນລະເມືອງທັງໝົດ 400,000 ກວ່າຄົນ, ປະກອບມີແປດເຜົ່າ ແລະ ມີດ່ານຮ່ວມກັບລາຊະອານາຈັກໄທ 13 ແຫ່ງ. ໃນນັ້ນດ່ານສາກົນສີ່ແຫ່ງ, ດ່ານປະເພນີເກົ້າແຫ່ງ, ມີແຫຼ່ງທ່ອງທ່ຽວທັງໝົດ 149 ແຫ່ງ, ແຫຼ່ງທ່ອງທ່ຽວທຳມະຊາດ 107 ແຫ່ງ, ປະຫວັດສາດ 11 ແຫ່ງ ແລະ ແຫຼ່ງທ່ອງທ່ຽວທາງດ້ານວັດທະນະທຳ 31 ແຫ່ງ. ແຫຼ່ງທ່ອງທ່ຽວທີ່ໄດ້ພັດທະນາແລ້ວ 69 ແຫ່ງ. ການພັດທະນາເສດຖະກິດຂອງແຂວງແມ່ນອີງໃສ່ສາມທ່າແຮງທີ່ເປັນເສົາຄ້ຳຄື ຖືເອົາການຜະລິດກະສິກຳຕິດພັນກັບການປຸງແຕ່ງເພື່ອສົ່ງອອກເປັນທ່າແຮງ, ເອົາການຜະລິດອຸດສາຫະກຳພະລັງງານໄຟຟ້າເປັນພື້ນຖານ, ການບໍລິການທາງຜ່ານຕິດພັນກັບການຄ້າຊາຍແດນເປັນຕ່ອງໂສ້ ເປັນຈຸດເຊື່ອມຕໍ່ກັບບັນດາແຂວງ ແລະ ປະເທດໃກ້ຄຽງ. ຮັບປະກັນໃຫ້ເສດຖະກິດຂອງແຂວງເຕີບໂຕສະເລ່ຍ 4.5% ຕໍ່ປີ, ລວມຍອດຜະລິດຕະພັນພາຍໃນບັນລຸ 24,108 ຕື້ກີບ, ສະເລ່ຍໃສ່ຫົວຄົນໄດ້ 2,567 ໂດລາຕໍ່ຄົນຕໍ່ປີ. ສິນຄ້າທີ່ເປັນປາຍແຫຼມຂອງແຂວງໄຊຍະບູລີ ຍັງແມ່ນການປູກຝັງລ້ຽງສັດ. ທົ່ວແຂວງມີໂຮງງານແປ້ງມັນຕົ້ນສາມແຫ່ງ, ໂຮງງານຢາງພາລາສອງແຫ່ງ, ໂຮງງານລ້າງຄັດເກດໝາກຖົ່ວເຫຼືອງສີ່ແຫ່ງ, ການປູກເຂົ້າໃນເນື້ອທີ່ 49,600 ກວ່າເຮັກຕາ, ຜົນຜະລິດໄດ້ 194,000 ກວ່າໂຕນ. ການປູກພືດເປັນສິນຄ້າເນື້ອທີ່ 124,000 ກວ່າເຮັກຕາ, ຜົນຜະລິດໄດ້ທັງໝົດ 1,682,000 ກວ່າໂຕນ. ມັນຕົ້ນ, ສາລີແຂງ, ໝາກເດີຍ, ພືດຕະກຸນຖົ່ວ, ໝາກໂມ. ສິ່ງທີ່ເປັນປັດໄຈໃໝ່ແມ່ນການປູກຢາງພາລາໃນເນື້ອທີ່ 20,000 ກວ່າເຮັກຕາ, ປູກກາເຟເນື້ອທີ່ 500 ກວ່າເຮັກຕາ ແລະ ອື່ນໆ. ເສດຖະກິດມະຫາພາກຂອງແຂວງໄດ້ຮັບການຂະຫຍາຍຕົວ, ການຜະລິດກະສິກຳເປັນວັດຖຸດິບສົ່ງອອກເປັນສ່ວນໃຫຍ່. ຈາກນັ້ນ, ຜູ້ແທນກອງປະຊຸມໄດ້ພ້ອມກັນແລກປ່ຽນບົດຮຽນເຊິ່ງກັນແລະກັນ ແລະ ເພື່ອໃຫ້ກອງປະຊຸມພົບປະລະຫວ່າງຄະນະຜູ້ແທນແຂວງໄຊຍະບູລີ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄະນະຜູ້ແທນຂອງແຂວງລາວກາຍ, ສາທາລະນະລັດສັງຄົມນິຍົມຫວຽດນາມ ໃນຄັ້ງນີ້ໄດ້ຮັບຜົນດີຂຶ້ນກວ່າເກົ່າ. ໄດ້ມີກອງປະຊຸມເຜີຍແຜ່ຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຽງຂວາງຊຸດທີ 5. ສະຫາຍ ພົນຈັດຕະວາ ວັນທອງ ພົງສະຫວັນ ໄດ້ລາຍງານສະພາບລວມໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດວຽກງານໃນຂົງເຂດທີ່ກອງບັນຊາການທະຫານແຂວງຊຽງຂວາງຮັບຜິດຊອບ. ຈາກນັ້ນ, ສະຫາຍ ຮອງສາດສະດາຈານ ພູວົງ ອຸ່ນຄຳແສນ ປະທານສະພາປະຊາຊົນແຂວງ ໄດ້ເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ພ້ອມດຽວກັນນີ້, ສະຫາຍ ຄຳຫຼ້າ ສີດວງໄຊ ສະມາຊິກສະພາປະຊາຊົນແຂວງ ໄດ້ເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5. ສະຫາຍ ຄຳສຸກ ວຸ່ນແກ້ວມະນີໄຊ ສະມາຊິກສະພາປະຊາຊົນແຂວງ ໄດ້ເຜີຍແຜ່ບາງມາດຕາຂອງກົດໝາຍວ່າດ້ວຍສະພາປະຊາຊົນແຂວງສະບັບປັບປຸງໃນປີ 2024 ແລະ ສະຫາຍ ນາງ ທອນຈັນ ແກ້ວວົງສັກ ໄດ້ເຜີຍແຜ່ມະຕິວ່າດ້ວຍການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສະພາປະຊາຊົນແຂວງ. ຈຸດປະສົງຂອງການລົງເຜີຍແຜ່ໃນຄັ້ງນີ້ ແມ່ນເພື່ອເຮັດໃຫ້ນາຍ ແລະ ພົນທະຫານເຂົ້າໃຈຢ່າງເລິກເຊິ່ງກ່ຽວກັບຜົນສຳເລັດຂອງກອງປະຊຸມ, ທິດທາງແຜນການພັດທະນາເສດຖະກິດສັງຄົມ, ການບັງຄັບໃຊ້ກົດໝາຍ, ເຊັ່ນດຽວກັນກັບພາລະບົດບາດຂອງສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ໃນການຕາງໜ້າໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນ, ພ້ອມທັງຮັບຟັງຄຳສະເໜີ ແລະ ຂໍ້ຄິດເຫັນຈາກບັນດາສະຫາຍຄະນະພັກ, ຄະນະບັນຊາ ແລະ ພະນັກງານນັກຮົບ ເພື່ອນຳໄປພິຈາລະນາ ແລະ ແກ້ໄຂໃຫ້ສອດຄ່ອງ. ໃນຕອນທ້າຍ, ສະຫາຍ ຮອງສາດສະດາຈານ ພູວົງ ອຸ່ນຄຳແສນ ໄດ້ສະຫຼຸບສັງລວມ ແລະ ຕອບຄຳຊັກຖາມຂອງບັນດາສະຫາຍຢ່າງກົງໄປກົງມາ, ພ້ອມທັງເນັ້ນໃຫ້ຄະນະພັກ, ຄະນະບັນຊາ ແລະ ນາຍທະຫານທຸກສະຫາຍຈົ່ງພ້ອມກັນຮັກສາຄວາມສາມັກຄີໃຫ້ແໜ້ນແຟ້ນ, ຕາງໜ້າປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍໃຫ້ມີຜົນສຳເລັດຢ່າງຈົບງາມ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທາງທີມຂ່າວໂທລະພາບແຫ່ງຊາດລາວ ຈະນຳພາບັນດາທ່ານມາຮູ້ຈັກກັບແອັບພລິເຄຊັນ LAEID ແມ່ນຫຍັງ, ນຳໃຊ້ເພື່ອຫຍັງ, ໃຜສາມາດນຳໃຊ້ໄດ້ແດ່, ໂດຍອ້າງອີງຈາກເຟສຄວາມສະຫງົບ. ຕອບຄຳຖາມຂໍ້ຂ້ອງໃຈຂອງສັງຄົມ, ແອັບພລິເຄຊັນ LAEID ແມ່ນຫຍັງ, ນຳໃຊ້ເພື່ອຫຍັງ, ໃຜສາມາດນຳໃຊ້ໄດ້ແດ່? ແອັບພລິເຄຊັນ LAEID ແມ່ນແອັບຂອງກະຊວງປ້ອງກັນຄວາມສະຫງົບ ເປັນຜູ້ພັດທະນາ ແລະ ຄຸ້ມຄອງ, ເຊິ່ງເປັນລະບົບທີ່ທັນສະໄໝ ແລະ ປອດໄພ. ແອັບພລິເຄຊັນ LAEID ແມ່ນລະບົບນຳໃຊ້ເພື່ອຢັ້ງຢືນຕົວຕົນຂອງບຸກຄົນ ແລະ ສະມາຊິກໃນຄອບຄົວທີ່ເຊື່ອມໂຍງກັບຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ. ແອັບພລິເຄຊັນ LAEID ນີ້ເຮັດໃຫ້ປະຊາຊົນສາມາດຢັ້ງຢືນຕົວຕົນຜ່ານໂທລະສັບມືຖືໄດ້ຢ່າງສະດວກ, ປອດໄພ ແລະ ຖືກຕ້ອງ. ຜູ້ທີ່ມີບັດປະຈຳຕົວດິຈິຕອນເທົ່ານັ້ນ ຈຶ່ງສາມາດລົງທະບຽນນຳໃຊ້ແອັບພລິເຄຊັນ LAEID ໄດ້. ການຢຸດນຳໃຊ້ບັດປະຈຳຕົວແບບເກົ່າ ຫຼື ບັດສີຂາວ ມີຄືແນວໃດ? ກະຊວງປ້ອງກັນຄວາມສະຫງົບໄດ້ອອກແຈ້ງການເລື່ອງຢຸດການນຳໃຊ້ບັດປະຈຳຕົວແບບເກົ່າ ປະເພດບັດສີຂາວ ຢ່າງເປັນທາງການ ສະບັບເລກທີ 713/ຫວກ ລົງວັນທີ 8 ສິງຫາ 2024. ການຢຸດນຳໃຊ້ບັດປະຈຳຕົວແບບເກົ່າ ບັດສີຂຽວ ມີຄືແນວໃດ? ກໍລະນີບັດປະຈຳຕົວແບບເກົ່າທີ່ເປັນບັດສີຂຽວ ໝົດອາຍຸການນຳໃຊ້ແລ້ວ, ກໍລະນີຜູ້ທີ່ອອກບັດປະຈຳຕົວດິຈິຕອນສຳເລັດແລ້ວ ຈະບໍ່ສາມາດນຳໃຊ້ບັດປະຈຳຕົວທີ່ເປັນບັດສີຂຽວໄດ້ອີກຕໍ່ໄປ. ສະເພາະຜູ້ຖືບັດປະຈຳຕົວບັດສີຂຽວທີ່ຍັງບໍ່ທັນໝົດອາຍຸການນຳໃຊ້ເດ ສາມາດນຳໃຊ້ບັດສີຂຽວໄດ້ຢູ່ຫວາ? ສຳລັບຜູ້ທີ່ຖືບັດປະຈຳຕົວບັດສີຂຽວທີ່ຍັງບໍ່ທັນໝົດອາຍຸນຳໃຊ້ ແມ່ນຍັງສາມາດສືບຕໍ່ນຳໃຊ້ເຂົ້າໃນການປະກອບທຸລະກຳຕ່າງໆໄດ້ເປັນປົກກະຕິ ຈົນກວ່າບັດດັ່ງກ່າວຈະໝົດອາຍຸການນຳໃຊ້ ຫຼື ເມື່ອມີການປ່ຽນແປງໃນຕໍ່ໜ້າ. ແຈ້ງການເລກທີ 238 ກ່ຽວກັບການຢຸດນຳໃຊ້ບັດສີຂາວ ແລະ ບັດສີຂຽວ ໝາຍຄວາມວ່າແນວໃດ? ສຳລັບແຈ້ງການເລກທີ 238/ຫວກ ວັນທີ 8 ກໍລະກົດ 2026 ແມ່ນໄດ້ກຳນົດຢ່າງຈະແຈ້ງແລ້ວໃນຂໍ້ທີ 3 ໂດຍກຳນົດວ່າກະຊວງປ້ອງກັນຄວາມສະຫງົບຈະໄດ້ຢຸດນຳໃຊ້ບັດປະຈຳຕົວແບບເກົ່າ, ບັດສີຂາວ ແລະ ບັດສີຂຽວຢ່າງເປັນທາງການ ແລະ ຈະບໍ່ສາມາດນຳໃຊ້ບັດດັ່ງກ່າວໃນການປະກອບທຸລະກຳຕ່າງໆໄດ້ອີກຕໍ່ໄປ. ໝາຍຄວາມວ່າຍັງສາມາດສືບຕໍ່ນຳໃຊ້ບັດປະຈຳຕົວສີຂຽວໄດ້ເປັນປົກກະຕິ ສະເພາະບັດທີ່ຍັງບໍ່ທັນໝົດອາຍຸຂອງການນຳໃຊ້. ດັ່ງນັ້ນ, ຂໍແນະນຳໃຫ້ບັນດາທ່ານຮີບຮ້ອນມາອອກບັດປະຈຳຕົວດິຈິຕອນ ເພື່ອສ້າງຄວາມສະດວກໃຫ້ທ່ານຫຼາຍຂຶ້ນໃນການເຂົ້າເຖິງລະບົບດິຈິຕອນຂອງປະເທດເຮົາ. ໃນວັນທີ 27 ກໍລະກົດ 2026 ທີ່ຜ່ານມາ, ບັນດາສື່ມວນຊົນຈາກຫຼາຍປະເທດໄດ້ໄປຢ້ຽມຢາມ ແລະ ສຳຜັດກັບບັນຍາກາດຢູ່ທີ່ເມືອງປາວຊານ ແຂວງຢຸນນານ ປະເທດຈີນ, ໂດຍສະເພາະກໍແມ່ນໄດ້ຮ່ວມຫຼາຍກິດຈະກຳ ເປັນຕົ້ນແມ່ນໄດ້ຊິມກາເຟທີ່ມີຊື່ສຽງ, ມໍລະດົກທາງດ້ານວັດທະນະທຳ ແລະ ວິຖີຊີວິດຂອງເມືອງເກົ່າ, ພາຍໃຕ້ກິດຈະກຳທີ່ມີຊື່ວ່າ ໂລກໃນໜຶ່ງກອບທີ່ປາວຊານ. ສື່ມວນຊົນເຂົ້າຮ່ວມກິດຈະກຳຄັ້ງນີ້ພາຍໃຕ້ຫົວຂໍ້ ໂລກໃນໜຶ່ງກອບທີ່ປາວຊານ ມາຈາກບັນດາປະເທດລາວ, ຫວຽດນາມ, ມຽນມາ ແລະ ບັງກະລາເທດ, ຈັດຂຶ້ນໂດຍກົມໂຄສະນາຂອງຄະນະພັກເມືອງປາວຊານ ຮ່ວມກັບສູນການແລກປ່ຽນການສື່ສານຕ່າງປະເທດຂອງເມືອງປາວຊານ. ໂດຍການເຂົ້າຮ່ວມຂອງທ່ານ ຈາງ ເກີສິງ ຄະນະກຳມະການພັກເມືອງ, ຮອງເຈົ້າເມືອງປາວຊານ, ພ້ອມດ້ວຍຜູ້ຕາງໜ້າຈາກພາກສ່ວນກ່ຽວຂ້ອງ. ກິດຈະກຳດັ່ງກ່າວດຳເນີນເປັນເວລາ 6 ວັນ, ສື່ມວນຊົນຈາກປະເທດຕ່າງໆໄດ້ສຳຜັດກັບບັນຍາກາດທີ່ເມືອງປາວຊານ, ໂດຍສະເພາະແມ່ນກາເຟທີ່ມີຊື່ສຽງ, ມໍລະດົກທາງວັດທະນະທຳ ແລະ ວິຖີຊີວິດໃນເມືອງເກົ່າ. ເປັນຕົວແທນຈາກປະເທດລາວເນາະ, ຖືວ່າຮູ້ສຶກດີໃຈຫຼາຍເລີຍເນາະ ທີ່ເຮົາໄດ້ມາແຊປະສົບການໃນເວທີພາກພື້ນເນາະ, ໃນເວທີພາກພື້ນກັບຫຼາຍປະເທດເນາະ, ເຊັ່ນຢ່າງວ່າບັງກະລາເທດ, ມຽນມາ ແລ້ວກະຫວຽດນາມ ແລ້ວກະປະເທດລາວ, ປະເທດຈີນເຮົານີ້ເນາະ. ພູມໃຈອີ່ຫຼີ ໄດ້ປະສົບການໃໝ່ໆ. ໃນໄລຍະການຢ້ຽມຢາມ, ສື່ມວນຊົນແຕ່ລະປະເທດໄດ້ເດີນທາງໄປຍັງເຂດຫຼົງຢາງ, ເມືອງຫຼົງຫຼິງ ແລະ ເມືອງເຖິງຊົງ ເພື່ອສຳຜັດກັບອຸດສາຫະກຳກາເຟ, ຢ້ຽມຢາມຫັດຖະກຳມໍລະດົກ ເຊັ່ນ ຢົງຈື່ ແລະ ສິລະປະການເຮັດທອງດຳຝັງເງິນ, ພ້ອມທັງສຶກສາການປູກພືດສະໝຸນໄພ ແລະ ສວນຊາໃນເຂດພູສູງກາວລີກົງ. Là một người làm nội dung, bởi vì là mình thường sống ở Trung Quốc. ນ້ອງຮູ້ສຶກພູມໃຈທີ່ໄດ້ເປັນຕົວແທນຕາງໜ້າຈາກປະເທດຫວຽດນາມເຂົ້າຮ່ວມງານຄັ້ງນີ້. ໃນນາມທີ່ນ້ອງເປັນຜູ້ສ້າງເນື້ອຫາຄອນເທັນ, ນ້ອງໄດ້ເປັນສ່ວນໜຶ່ງ ກໍຄືເປັນຫົວຕໍ່ໃຫ້ແກ່ປະຊາຊົນສອງປະເທດຫວຽດນາມ ແລະ ຈີນ ເຂົ້າໃຈເຖິງວັດທະນະທຳ, ຮີດຄອງປະເພນີຂອງກັນແລະກັນ. ພ້ອມທັງຮັດແໜ້ນເພີ່ມທະວີການພົວພັນໃຫ້ດີຍິ່ງຂຶ້ນ. ເມືອງປາວຊານເປັນປະຕູສຳຄັນຂອງເສັ້ນທາງສາຍໄໝໃຕ້ ແລະ ເປັນສູນກາງການເຊື່ອມຕໍ່ໄປສູ່ອາຊຽນ ແລະ ອາຊີໃຕ້. ດ້ວຍພູມສັນຖານທີ່ຕິດກັບມຽນມາ ແລະ ການແລກປ່ຽນຊຸມຊົນທີ່ໃກ້ຊິດ, ເມືອງປາວຊານກຳລັງເພີ່ມພູນການຮ່ວມມືໃນພາກພື້ນແມ່ນ້ຳລ້ານຊ້າງ, ແມ່ນ້ຳຂອງ ແລະ ເປີດກວ້າງສູ່ສາກົນຫຼາຍຂຶ້ນ. ໂຮງໝໍເດັກແຫ່ງຊາດ ແລະ ສີ່ໂຮງໝໍແຂວງພາກເໜືອ ຄື ຫຼວງພະບາງ, ອຸດົມໄຊ, ຫຼວງນ້ຳທາ ແລະ ແຂວງຜົ້ງສາລີ ໄດ້ຮັບອຸປະກອນການແພດ, ກ້ອງສ່ອງ, ກ້ອງສຽງແບບທັນສະໄໝ ໃນການຍົກສູງການບໍລິການທາງການແພດທີ່ມີຄຸນນະພາບ, ໂດຍໄດ້ຮັບການຊ່ວຍເຫຼືອຈາກອົງການກອຍກ້າປະຈຳລາວ ຈຳນວນ 36 ຊຸດ, ລວມມູນຄ່າ 200,000 ໂດລາສະຫະລັດ. ພິທີມອບຮັບອຸປະກອນການແພດ, ກ້ອງສ່ອງ, ກ້ອງສຽງທັນສະໄໝ 36 ຊຸດ, ມູນຄ່າ 200,000 ໂດລາສະຫະລັດ ໄດ້ຈັດຂຶ້ນໃນວັນທີ 4 ສິງຫາ 2026 ທີ່ນະຄອນຫຼວງວຽງຈັນ. ກ່າວມອບໂດຍທ່ານ ຊອງ ຊູໂອ ຫົວໜ້າອົງການກອຍກ້າປະຈຳລາວ, ກ່າວຮັບໂດຍ ດຣ. ໄຊຍະວົງ ບົວທອງທິບ ອຳນວຍການໂຮງໝໍເດັກແຫ່ງຊາດ ກະຊວງສາທາລະນະສຸກ, ພ້ອມດ້ວຍຜູ້ອຳນວຍການໂຮງໝໍຈາກສີ່ແຂວງພາກເໜືອ ຄື ຫຼວງພະບາງ, ອຸດົມໄຊ, ຫຼວງນ້ຳທາ ແລະ ແຂວງຜົ້ງສາລີ. ເຂົ້າຮ່ວມມີຜູ້ຕາງໜ້າຈາກກະຊວງສາທາລະນະສຸກ ແລະ ອົງການກອຍກ້າປະຈຳລາວ. ສຳລັບອຸປະກອນກ້ອງສ່ອງກອງສຽງແບບວິດີໂອ ແມ່ນໄດ້ຖືກນຳໃຊ້ເພື່ອຊ່ວຍໃນການສອດທໍ່ຊ່ວຍຫາຍໃຈຢ່າງມີປະສິດທິພາບ, ໃຫ້ການບໍລິການທາງການແພດທີ່ມີຄຸນນະພາບສູງແກ່ຄົນເຈັບ, ໂດຍການເພີ່ມອັດຕາຄວາມສຳເລັດໃນການສອດທໍ່ຊ່ວຍຫາຍໃຈ ຜ່ານລະບົບບົ່ງຊີ້ຕຳແໜ່ງຮູກອງສຽງ, ຫຼຸດຜ່ອນເວລາການສອດທໍ່ຊ່ວຍຫາຍໃຈ, ໃຊ້ເວລາພາຍໃນ 5 ວິນາທີ, ດ້ວຍການນຳໃຊ້ເຕັກໂນໂລຊີ ແລະ ລະບົບປະຕິບັດການທີ່ມີນ້ຳໜັກເບົາ, ລວມເຖິງການຕິດຕັ້ງລະບົບ ຫຼື ຮູບແບບທີ່ບັນທຶກພາບ ແລະ ສົ່ງສັນຍານແບບໄຮ້ສາຍ, ເຮັດໃຫ້ອຸປະກອນນີ້ເໝາະສົມຢ່າງຍິ່ງສຳລັບຈຸດປະສົງການຮຽນການສອນ, ກຽມພ້ອມສຳລັບການແພດທາງໄກ ແລະ ອື່ນໆ. ອຸປະກອນກ້ອງສ່ອງກອງສຽງແບບທັນສະໄໝ ມີໜ້າທີ່ການຮັບຮູ້ຮູກອງສຽງ ແລະ ການດຶດຫາຍໃຈໂດຍອັດຕະໂນມັດ, ໂດຍການນຳໃຊ້ລະບົບຕາມຂັ້ນຕອນຕິດຕາມອັດຕະໂນມັດຂອງການສະແດງຜົນຮູກອງສຽງ. ການຮັບຮູ້ອັດຕະໂນມັດນີ້ແມ່ນລະບົບທຳອິດຂອງໂລກໃນບັນດາຜະລິດຕະພັນກ້ອງສ່ອງກອງສຽງແບບວິດີໂອ, ເຮັດໃຫ້ວຽກງານການກວດຫາທາງເດີນຫາຍໃຈທີ່ຫຍຸ້ງຍາກກາຍເປັນເລື່ອງງ່າຍ. ນອກຈາກນີ້ມີຮູບແບບທີ່ສາມາດບັນທຶກວິດີໂອ ແລະ ຈັດເກັບຮູບພາບ, ຍັງສາມາດນຳໃຊ້ເຂົ້າໃນການຮຽນການສອນ ແລະ ການບັນທຶກການຜ່າຕັດອື່ນໆ. ພ້ອມດຽວກັນ, ເມື່ອມີຄວາມສ່ຽງຕໍ່ການຕິດເຊື້ອພະຍາດ, ບຸກຄົນອື່ນໆທີ່ບໍ່ແມ່ນຜູ້ປະຕິບັດການ ກໍສາມາດໃຫ້ຂໍ້ຄິດເຫັນຕອບກັບໄດ້ຢ່າງປອດໄພ ໃນຂະນະທີ່ກຳລັງເບິ່ງໜ້າຈໍແບ່ງປັນແບບສົດໆ ຢູ່ໃນຫ້ອງແຍກຕ່າງຫາກ. ອຸປະກອນດັ່ງກ່າວຈະຖືກນຳໃຊ້ຢ່າງມີປະສິດທິພາບ ແລະ ສ້າງຄວາມປ່ຽນແປງທີ່ຊັດເຈນໃນການຊ່ວຍເຫຼືອຊີວິດຂອງປະຊາຊົນລາວໃຫ້ທັນເວລາ. ຜູ້ຊ່ຽວຊານດ້ານໂພຊະນາການ ອົງການອາຫານໂລກປະຈຳລາວ ໄດ້ໃຫ້ຮູ້ເຖິງສະພາບການເຄື່ອນໄຫວ ແລະ ການມີສ່ວນຮ່ວມໃນການປະຕິບັດວຽກງານໂພຊະນາການ, ການແກ້ໄຂບັນຫາການຂາດສານອາຫານຢູ່ ສປປ ລາວ, ໂດຍຍົກໃຫ້ເຫັນເຖິງສາເຫດວ່າ ການຂາດສານອາຫານຂອງເດັກໄດ້ສ້າງຄວາມເສຍຫາຍໃນການຈະເລີນເຕີບໂຕທາງດ້ານເສດຖະກິດ ແລະ ສັງຄົມຂອງປະເທດ. ອີງຕາມການລາຍງານຂອງອົງການອາຫານໂລກປະຈຳລາວໃຫ້ຮູ້ວ່າ, ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄວາມຄືບໜ້າທີ່ໂດດເດັ່ນໃນການແກ້ໄຂບັນຫາການຂາດສານອາຫານ, ໂດຍອັດຕາພາວະການຂາດສານອາຫານແບບຊຳເຮື້ອຫຼຸດລົງຈາກ 47.5 ສ່ວນຮ້ອຍໃນປີ 2000 ມາເປັນ 33 ສ່ວນຮ້ອຍໃນປີ 2023 ແລະ ພາວະຈ່ອຍຜອມ ຈາກ 18 ສ່ວນຮ້ອຍ ມາເປັນ 11 ສ່ວນຮ້ອຍ. ເຖິງຢ່າງໃດກໍຕາມ, ສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງສືບຕໍ່ມີອັດຕາການຂາດສານອາຫານຂອງເດັກທີ່ຢູ່ສູງທີ່ສຸດແຫ່ງໜຶ່ງໃນພາກພື້ນອາຊີຕາເວັນອອກສຽງໃຕ້. ໃນເວລາດຽວກັນ, ພາວະນ້ຳໜັກເກີນ ແລະ ພາວະລົກອ້ວນໃນຜູ້ໃຫຍ່ເຫັນວ່າມີແນວໂນ້ມທີ່ເພີ່ມຂຶ້ນ, ໂດຍຄາດຄະເນປະມານ 28.5 ສ່ວນຮ້ອຍຂອງຜູ້ຊາຍ ແລະ 35.8 ສ່ວນຮ້ອຍຂອງແມ່ຍິງມີນ້ຳໜັກເກີນ ຫຼື ພາວະຕຸ້ຍໃນປີ 2022. ສິ່ງທີ່ສະທ້ອນໃຫ້ເຫັນເຖິງພາວະແບກຫາບສອງດ້ານຂອງການຂາດສານອາຫານທີ່ກຳລັງເກີດຂຶ້ນ. ຕໍ່ກັບບັນຫາດັ່ງກ່າວ, ອົງການອາຫານໂລກ ເປັນໜຶ່ງໃນອົງການຈັດຕັ້ງສາກົນທີ່ໄດ້ປະກອບສ່ວນໃນການຈັດຕັ້ງປະຕິບັດງານດັ່ງກ່າວ. ທ່ານນາງ ມິດສະບາ ບາຣາກາມວາລາ ຜູ້ຊ່ຽວຊານດ້ານໂພຊະນາການອົງການອາຫານໂລກປະຈຳລາວ ໄດ້ໃຫ້ຮູ້ເຖິງສະພາບການເຄື່ອນໄຫວ ແລະ ການມີສ່ວນຮ່ວມຂອງການປະຕິບັດວຽກງານໂພຊະນາການ, ການແກ້ໄຂບັນຫາການຂາດສານອາຫານຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ແຜນຈັດຕັ້ງປະຕິບັດຕໍ່ໄປແມ່ນທາງອົງການອາຫານໂລກຢາກເຊີນຊວນໃຫ້ພາກສ່ວນຕ່າງໆເນາະ, ບໍ່ວ່າຈະເປັນກະຊວງອ້ອມຂ້າງ ຫຼືວ່າກະຊວງທີ່ກ່ຽວຂ້ອງກັບວຽກງານນີ້ ເອົາໃຈໃສ່ຮ່ວມມືກັນໃນການສືບຕໍ່ຈັດຕັ້ງປະຕິບັດໂຕຄ່າໃຊ້ຈ່າຍຂອງຂາດສານອາຫານນີ້ພາຍໃນ ສປປ ລາວ ໃຫ້ດຳເນີນໄປຢ່າງເປັນປົກກະຕິ. ນອກຈາກນັ້ນ ກະຊວງສາທາເນາະ ຫຼື ພະແນກອ້ອມຂ້າງ ກໍຈະມີການສົ່ງເສີມຮ່ວມມືກັບ ບໍ່ວ່າຈະເປັນການຈັດຕັ້ງປະຕິບັດໂຄງການອາຫານທ່ຽງຢູ່ໃນໂຮງຮຽນເນາະ, ບໍ່ວ່າຈະເປັນ ເຂົາເຈົ້າເອີ້ນຫຍັງ ລະດັບຂັ້ນປະຖົມ, ເຊິ່ງປັດຈຸບັນນີ້ໂຄງການອາຫານໂລກກໍຍັງດຳເນີນຢູ່ ແລ້ວກໍຈະສືບຕໍ່ຈັດຕັ້ງປະຕິບັດ ແລ້ວກໍສະໜັບສະໜູນໃນຕໍ່ໆໄປ. ຕໍ່ກັບສະພາບການຂາດສານອາຫານຂອງເດັກ ໄດ້ສ້າງຄວາມເສຍຫາຍໃນການເຕີບໂຕທາງເສດຖະກິດສັງຄົມ, ໄດ້ຮຽກຮ້ອງໃຫ້ມີແນວທາງການແກ້ໄຂຢ່າງຮີບດ່ວນ, ໃຫ້ຖືວ່າການໃຊ້ຈ່າຍດ້ານໂພຊະນາການແມ່ນການລົງທຶນໄລຍະຍາວ, ສ້າງກໍລະນີການລົງທຶນດ້ານໂພຊະນາການ ເພື່ອລະດົມທຶນ, ເສີມສ້າງການຈັດຕັ້ງປະຕິບັດຫຼາຍຂະແໜງການ, ຮັບມືກັບພາລະແບກຫາບສອງດ້ານຂອງການຂາດສານອາຫານ, ເສີມສ້າງລະບົບຂໍ້ມູນສຳລັບການຕັດສິນໃຈໂດຍອີງໃສ່ຫຼັກຖານ ເພື່ອພ້ອມກັນປະຕິບັດຕາມແຜນພັດທະນາເສດຖະກິດສັງຄົມແຫ່ງຊາດໃຫ້ບັນລຸ. ງານຜ້າໄໝມ່ອນສີມືຂອງເອື້ອຍນ້ອງແມ່ຍິງແຂວງຫົວພັນ ຍັງຄົງຄວາມງາມທີ່ມີສະເໜ່ ແລະ ໂດດເດັ່ນ ເຖິງຝີມືອັນປານີດຂອງຜ້າໄໝລາວ, ທຸກລວດລາຍ, ທຸກສີສັນ ແລະ ທຸກເສັ້ນໄໝ ລ້ວນແຕ່ສະທ້ອນໃຫ້ເຫັນເຖິງພູມປັນຍາ, ຄວາມອົດທົນ ແລະ ຈິດວິນຍານຂອງຊ່າງທີ່ມີສີມືຂອງຄົນລາວ, ເຊິ່ງໄປຕິດຕາມໄດ້ໃນຕາກ້ອງສອງເມືອງ. ການເປີດຫ້ອງມູນເຊື້ອສະຫະພັນແມ່ຍິງລາວ ແລະ ສິ້ນສາຍໄໝ ເພື່ອສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ໄດ້ມີການປະກາດຜົນ ແລະ ມອບລາງວັນການປະກວດຜ້າຕ່ຳທີ່ເປັນເອກະລັກ ແລະ ສີໄມ້ລາຍມືຂອງແມ່ຍິງລາວ ທີ່ມີຕົວແທນເອື້ອຍນ້ອງແມ່ຍິງໃນຂອບເຂດທົ່ວປະເທດ ໄດ້ສົ່ງຜົນງານຜ້າໄໝເຂົ້າມາແຂ່ງຂັນໃນງານຄັ້ງນີ້. ຜ່ານການຄັດເລືອກລາງວັນທີ 1 ໄດ້ແກ່ຜ້າຜືນໃຫຍ່ ລາຍເງືອກແລງ ໂຄມໝອນ ນາກ ແລະ ສີໂຫ ຂະໜາດຍາວ 2.12 ແມັດ, ກວ້າງ 86.5 ຊັງຕີແມັດ, ອອກແບບໂດຍນາງ ລິນແສງ ກົງປາລີ ແລະ ຕ່ຳໂດຍນາງ ແສງ ເພັດມະນີຄຳ ຈາກເອື້ອຍນ້ອງແມ່ຍິງແຂວງຫົວພັນ. ຂ້າພະເຈົ້າກໍຮູ້ສຶກດີອົກດີໃຈ ແລ້ວກໍຢາກຂໍຂອບອົກຂອບໃຈທາງສູນກາງສະຫະພັນແມ່ຍິງລາວ ທີ່ວ່າໄດ້ຈັດກິດຈະກຳດີໆແບບນີ້ຂຶ້ນມາເນາະ ທີ່ວ່າເຮັດໃຫ້ຊາວຊ່າງຕ່ຳຫູກຂອງພວກເຮົາໄດ້ມີກະຈິດກະໃຈທີ່ວ່າຢາກສ້າງຜົນງານຫັ້ນນະເນາະ. ແຕ່ວ່າກໍຂໍຂອບອົກຂອບໃຈຫຼາຍໆ ແລ້ວກໍຂໍຂອບອົກຂອບໃຈນຳອັນທາງສະຫະພັນແມ່ຍິງແຂວງ ທີ່ວ່າເພິ່ນໄດ້ລົງຊຸກຍູ້ເນາະ ທີ່ວ່າເຮັດແນວໃດເພື່ອໃຫ້ມີຜົນງານທີ່ວ່າມາເຊິ່ງຂະບວນການດັ່ງກ່າວທີ່ນີ້ຫັ້ນນະເນາະ ທີ່ວ່າເພິ່ນກໍໄດ້ຊີ້ນຳ ຊຸກຍູ້ ແລ້ວກໍຕິດຕາມ ເຮັດແນວໃດຊິໃຫ້ມັນທ່ວງມັນທັນ ທີ່ວ່າໃຫ້ມັນມີຜົນງານເຂົ້າມາປະກວດນະ. ເອົາຜ້າໂຕນີ້ຖືວ່າເປັນລາຍນາກ ແຕ່ວ່າບົນພື້ນຖານນະ ເອື້ອຍໃຊ້ຊື່ວ່າລາຍເງືອກແລງ ເພາະວ່າອີງຕາມຄວາມເຊື່ອຂອງຜູ້ເຖົ້າຜູ້ແກ່ ເຂົາເຈົ້າມັກຮ້ອງວ່າເງືອກແລງ ເງືອກແລງອີ່ຫຍັງຊີ້ເນາະ ເຮົາກໍປະຕິບັດ ແລ້ວກໍເລົ່າແບບນັ້ນ ໃນຄວາມເຊື່ອຂອງແບບນັ້ນ ທີ່ວ່າເປັນພື້ນຜ້າໂຕນີ້ ແລ້ວກໍ ສ່ວນຜ້າໄໝໄດ້ຮັບລາງວັນທີ 2 ແລະ ທີ 3 ແມ່ນງານສີມືຂອງເອື້ອຍນ້ອງແມ່ຍິງແຂວງຫົວພັນ. ລາງວັນທີ 2 ແມ່ນຜ້າຜືນລາຍນາກຄູ່ຜົວເມຍ ຊ້າງມານເງືອກ ລາຍໝອນ ຍາວ 2.30 ແມັດ, ກວ້າງ 80 ຊັງຕີແມັດ, ອອກແບບໂດຍນາງ ພົມມີ ທຸມມາທອງ, ຕ່ຳຜ້າໂດຍນາງ ຫິງ ແລະ ລາງວັນທີ 3 ແມ່ນຜ້າຜືນໃຫຍ່ ລາຍນາກຫາງຂອດ ງູຍັກຜ່ານເທິງຫົວນາກ ອອກແບບໂດຍນາງ ແພງ ຈັນທາຈິດ ແລະ ຕ່ຳຜ້າໂດຍນາງ ວັນ ວັນເລືອງແສງ. ຜ້າມາປະກວດ ໄດ້ລາງວັນທີ 2 ຊື່ຂອງຜ້າຈະເປັນ ຜ້າລາຍນາກຜົວເມຍທີ່ມີລູກເປັນນາກ ແລະ ປະກອບດ້ວຍລາຍຊ້າງ ມ້ານເງືອກ ຫຼືວ່ານາກ ປະກອບລາຍນ້ອຍດ້ວຍດອກໜອນ ແລ້ວກໍດອກໄມ້ນານາຊະນິດ. ຜົນງານທັງໝົດນັ້ນລ້ວນແຕ່ເປັນງານຜ້າໄໝມ່ອນສີມືຂອງເອື້ອຍນ້ອງແມ່ຍິງແຂວງຫົວພັນ, ຍັງຄົງຄວາມງາມອັນໂດດເດັ່ນດີເລີດ, ສະທ້ອນໃຫ້ເຫັນເຖິງຄວາມປານີດຂອງຜ້າໄໝລາວ. ທຸກລວດລາຍ, ທຸກສີສັນ ແລະ ທຸກເສັ້ນໄໝ ລ້ວນແຕ່ສະທ້ອນໃຫ້ເຫັນເຖິງພູມປັນຍາ, ຄວາມອົດທົນ ແລະ ຈິດວິນຍານຂອງຊ່າງຝີມືລາວ. ແລະ ໃນໂອກາດນີ້, ບັນດາເອື້ອຍນ້ອງແມ່ຍິງຜູ້ສ້າງງານສີມື ໄດ້ຮຽກຮ້ອງໃຫ້ສັງຄົມ, ກໍຄືຫົວໜ່ວຍງານທີ່ກ່ຽວຂ້ອງ ຈົ່ງຊ່ວຍຊຸກຍູ້ສົ່ງເສີມງານສີມື, ຄວນມີການກວດກາ ແລະ ຄຸ້ມຄອງຕື່ມງານທີ່ໃຊ້ເຄື່ອງຈັກເພື່ອກັອບປີ້ລວດລາຍ ອັນເປັນສີໄມ້ລາຍມື, ຫົວຄິດປະດິດສ້າງນັ້ນ ໄດ້ມີຜົນກະທົບເຖິງການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳອັນດີງາມ, ໂດຍສະເພາະແມ່ນງານສີມືຂອງເອື້ອຍນ້ອງແມ່ຍິງລາວເຮົາ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປພວກເຮົາຈະພັກກັນກ່ອນ, ຫຼັງເຄົາລົບທຸງຊາດກັບມາຕິດຕາມຮັບຊົມການນຳສະເໜີຂ່າວໄດ້ຕື່ມອີກ, ເຊິ່ງຍັງມີຂ່າວກ່ຽວກັບສະຫາຍ ວັນໄຊ ພົງສະຫວັນ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ແຂວງຜົ້ງສາລີ, ພ້ອມດ້ວຍຂ່າວອື່ນໆອີກຈັກໜ້ອຍ, ກັບມາຕິດຕາມຮັບຊົມ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບມາຕິດຕາມຮັບຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວຕໍ່. ສະຫາຍ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ຜູ້ຊີ້ນຳວຽກງານຮອບດ້ານຢູ່ທີ່ແຂວງຜົ້ງສາລີ ໂດຍໄດ້ພົບປະໂອ້ລົມກັບພະນັກງານການນຳ, ອະດີດການນຳຂອງແຂວງ, ພະນັກງານຫຼັກແຫຼ່ງຂອງແຂວງ ແລະ ຂອງເມືອງບຸນເໜືອ. ໃນອາທິດທີ່ຜ່ານມາ ທີ່ສະໂມສອນແຂວງຜົ້ງສາລີ, ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ຜູ້ຊີ້ນຳຮອບດ້ານຢູ່ແຂວງຜົ້ງສາລີ ໄດ້ພົບປະໂອ້ລົມພະນັກງານການນຳ, ອະດີດການນຳແຂວງ, ພະນັກງານຫຼັກແຫຼ່ງຂອງແຂວງ ແລະ ເມືອງບຸນເໜືອ. ສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ລາຍງານໂດຍຫຍໍ້ການຈັດຕັ້ງປະຕິບັດວຽກງານຮອບດ້ານຂອງແຂວງໃຫ້ຮູ້ວ່າ ໃນໄລຍະ 5 ປີ 2021 ຫາ 2025 ເສດຖະກິດຂອງແຂວງໄດ້ຮັບການຂະຫຍາຍຕົວສະເລ່ຍຢູ່ໃນລະດັບ 6.34 ສ່ວນຮ້ອຍ, ສາມາດສ້າງລວມຍອດຜະລິດຕະພັນພາຍໃນ ຫຼື GDP ໄດ້ທັງໝົດ 24.372 ຕື້ກີບ. ໃນປີ 2025 ລາຍຮັບສະເລ່ຍຕໍ່ຫົວຄົນປະຕິບັດໄດ້ 1,809 ໂດລາສະຫະລັດ, ລື່ນແຜນ 42.07 ສ່ວນຮ້ອຍ, ທຽບໃສ່ກັບປີ 2020 ແມ່ນເພີ່ມຂຶ້ນ 821 ໂດລາສະຫະລັດ. ໂຄງປະກອບເສດຖະກິດໄດ້ມີການປ່ຽນໄປຕາມທ່າແຮງ ແລະ ຈຸດພິເສດຂອງແຂວງ, ເຊິ່ງຂະແໜງເສດຖະກິດແມ່ນໄດ້ຮັບການພັດທະນາ ແລະ ມີໝາກຜົນ. ທົ່ວແຂວງມີຈຳນວນບ້ານພົ້ນທຸກກວມເອົາ 52.62 ສ່ວນຮ້ອຍ, ຄອບຄົວພົ້ນທຸກ 18,801 ຄອບຄົວ ກວມເອົາ 50.47 ສ່ວນຮ້ອຍ, ບ້ານພັດທະນາ 31 ບ້ານ ກວມເອົາ 6.11 ສ່ວນຮ້ອຍ, ຄອບຄົວພັດທະນາມີ 8,037 ຄອບຄົວ ກວມເອົາ 21.58 ສ່ວນຮ້ອຍ, ສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນຊົນນະບົດໄດ້ ສະເພາະ 128 ບ້ານ. ສາມາດແກ້ໄຂໄດ້ບ້ານພົ້ນທຸກ 72 ບ້ານ ເທົ່າກັບ 56.25 ສ່ວນຮ້ອຍ, ມີຄອບຄົວພົ້ນທຸກ 5,015 ຄອບຄົວ ເທົ່າກັບ 71.2 ສ່ວນຮ້ອຍຂອງແຜນການ. ໃນໂອກາດດັ່ງກ່າວນີ້, ສະຫາຍ ວັນໄຊ ພອງສະຫວັນ ໄດ້ຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດຂອງແຂວງຜົ້ງສາລີ ໃນການພັດທະນາເສດຖະກິດສັງຄົມ, ພ້ອມທັງເນັ້ນໃຫ້ສືບຕໍ່ຈັດຕັ້ງປະຕິບັດແຜນພັດທະນາຂອງແຂວງທີ່ວາງອອກ, ໂດຍເພີ່ມທະວີໃນການຊຸກຍູ້ປຸກລະດົມການຜະລິດໃຫ້ເປັນສິນຄ້າ, ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຊຸກຍູ້ໃຫ້ປະຊາຊົນມີວຽກເຮັດງານທຳ, ມີອາຊີບທີ່ໝັ້ນຄົງ, ສຸມໃສ່ໃນການຄົ້ນຄວ້າ, ສົ່ງເສີມການປູກ, ການລ້ຽງ, ເສີມຂະຫຍາຍເສດຖະກິດພູມປັນຍາຂອງປະຊາຊົນຕາມທ່າແຮງຂອງແຕ່ລະຂົງເຂດ, ຕິດພັນກັບການຜະລິດກະສິກຳເປັນສິນຄ້າສົ່ງອອກ, ຊອກຕະຫຼາດຈຳໜ່າຍສິນຄ້າໃຫ້ປະຊາຊົນ, ຊຸກຍູ້ໃຫ້ຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງໃຫ້ເຂັ້ມແຂງ, ສ້າງເງື່ອນໄຂສະພາບແວດລ້ອມໃນການດຳເນີນທຸລະກິດ, ຄົ້ນຄວ້າບັນດາກິດຈະການ, ໂຄງການ, ເລືອກເຟ້ນໂຄງການໃຫ້ມີການຈັດຕັ້ງປະຕິບັດຕາມແຜນ, ຄຸ້ມຄອງສິ່ງແວດລ້ອມບໍ່ໃຫ້ມີຜົນກະທົບຕໍ່ສັງຄົມ ແລະ ທຳມະຊາດ, ໃຫ້ປະຊາຊົນມີສ່ວນຮ່ວມ, ໃຫ້ມີຜົນປະໂຫຍດ, ກວດກາຫົວໜ່ວຍໂຄງການ, ກິດຈະການທີ່ແຕ່ລະຂັ້ນຄຸ້ມຄອງ ເພື່ອຈັດເກັບລາຍຮັບເຂົ້າງົບປະມານ, ຖືເອົາການທ່ອງທ່ຽວເປັນທ່າແຮງໃນການພັດທະນາ, ພັດທະນາປັບປຸງຟື້ນຟູພື້ນຖານໂຄງລ່າງ ເປັນຕົ້ນແມ່ນເສັ້ນທາງ, ສຸມໃສ່ສະໜອງກະແສໄຟຟ້າໃຫ້ປະຊາຊົນໄດ້ຊົມໃຊ້ຢ່າງທົ່ວເຖິງ, ການພັດທະນາວຽກງານສັງຄົມ ເປັນຕົ້ນແມ່ນການຍົກລະດັບການສຶກສາໃຫ້ມີຄຸນນະພາບສູງຂຶ້ນ, ຊຸກຍູ້ໃຫ້ປະຊາຊົນມີຄວາມຮູ້ຄວາມເຂົ້າໃຈ, ບັນຫາສຳຄັນແມ່ນການສຶກສາ ໃຫ້ລູກຫຼານໄດ້ຮັບການສຶກສາຮ່ຳຮຽນ, ເອົາໃຈໃສ່ວຽກງານສາທາລະນະສຸກ ຕາມຕາໜ່າງສາທາລະນະສຸກ ໃຫ້ປະຊາຊົນໄດ້ເຂົ້າເຖິງການບໍລິການ, ຕ້ານ ແລະ ສະກັດກັ້ນພະຍາດລະບາດ, ພັດທະນາສີມືແຮງງານເພື່ອຕອບສະໜອງຮັບໃຊ້ການພັດທະນາ, ເອົາໃຈໃສ່ວຽກງານປ້ອງກັນຊາດປ້ອງກັນຄວາມສະຫງົບ, ເປັນຕົ້ນແມ່ນການຄ້າຂາຍຂອງເຖື່ອນ, ຢາເສບຕິດ, ກຸ່ມແກ້ງສະແກມເມີ, ການແກ້ໄຂຄວາມຫຍຸ້ງຍາກອື່ນໆ, ເຊິ່ງເປັນວາລະແຫ່ງຊາດທີ່ຕ້ອງໄດ້ມີການສຸມໃສ່ຈັດຕັ້ງປະຕິບັດ. ໃນໂອກາດດັ່ງກ່າວນີ້ ຍັງໄດ້ມອບຄອມພິວເຕີຕັ້ງໂຕະ ພ້ອມດ້ວຍປຣິນເຕີຈຳນວນ 35 ຊຸດ, ລວມມູນຄ່າ 654 ລ້ານກວ່າກີບ ໃຫ້ແກ່ແຂວງຜົ້ງສາລີ ເພື່ອແຈກຢາຍມອບໃຫ້ບັນດາຕາແສງ, ພ້ອມທັງມອບເງິນສົດຈຳນວນ 300 ລ້ານກີບ ໃຫ້ແກ່ແຂວງຜົ້ງສາລີ, ມອບເງິນສົດ 100 ລ້ານກີບ ໃຫ້ແກ່ເມືອງບຸນເໜືອ. ຄະນະກວດກາສູນກາງພັກໄດ້ມອບຄອມພິວເຕີຕັ້ງໂຕະ ພ້ອມດ້ວຍປຣິນເຕີສີຈຳນວນໜຶ່ງຊຸດ ໃຫ້ແກ່ຄະນະກວດກາເມືອງບຸນເໜືອຕື່ມອີກ. ແລະ ພ້ອມດຽວກັນນັ້ນ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ພ້ອມດ້ວຍຄະນະກໍໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທາງແຂວງຫຼວງນ້ຳທາ. ໃຫ້ການຕ້ອນຮັບໂດຍສະຫາຍ ອ່ອນຈັນ ຄຳພາວົງ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ພ້ອມຄະນະພັກ, ຄະນະນຳຂອງແຂວງ. ໂອກາດນີ້ສະຫາຍ ວັນໄຊ ພອງສະຫວັນ ໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ບັນດາສະຫາຍ, ຄະນະພັກ, ຄະນະນຳຂອງແຂວງ, ອະດີດການນຳແຂວງ, ໂດຍໄດ້ເນັ້ນໃຫ້ເອົາໃຈໃສ່ໃນການສ້າງແຜນຜັນຂະຫຍາຍມະຕິກອງປະຊຸມໃຫຍ່ ການພັດທະນາເສດຖະກິດສັງຄົມຂອງແຂວງຫຼວງນ້ຳທາ ເປັນຕົ້ນແມ່ນການປູກ, ການລ້ຽງ, ດ້ານອຸດສາຫະກຳ, ການບໍລິການ, ທ່ອງທ່ຽວ, ສືບຕໍ່ຊຸກຍູ້ແຮງງານການຜະລິດເປັນສິນຄ້າຢູ່ພາຍໃນແຂວງ, ເສດຖະກິດພູມປັນຍາຂອງປະຊາຊົນ ເພື່ອເຮັດໃຫ້ເຂົາເຈົ້າໄດ້ມີການຜະລິດເປັນສິນຄ້າ ເພື່ອສ້າງລາຍຮັບຕົວຈິງໃຫ້ປະຊາຊົນ, ເປັນຕົ້ນແມ່ນການປູກ, ການລ້ຽງ ໃຫ້ກາຍເປັນກຸ່ມຜະລິດ, ກຸ່ມລ້ຽງ, ໃຫ້ມີການຊີ້ນຳນຳພາຕົວຈິງ, ໂດຍມີແຜນການ, ແຜນງານລະອຽດ, ຊຸກຍູ້ສົ່ງເສີມ, ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນ, ສຸມໃສ່ການຜະລິດເພື່ອເປັນການສົ່ງເສີມພາຍໃນ ເພື່ອຫຼຸດຜ່ອນການນຳເຂົ້າ, ຕິດພັນກັບການປຸງແຕ່ງເພື່ອສ້າງມູນຄ່າເພີ່ມ, ກວດກາຄືນບັນດາໂຄງການລົງທຶນຕ່າງໆ, ລວມທັງໂຄງການຂອງລັດ, ການລົງທຶນຂອງເອກະຊົນທັງພາຍໃນ ແລະ ຕ່າງປະເທດ, ເອົາໃຈໃສ່ໃນການຄຸ້ມຄອງຊັບພະຍາກອນທຳມະຊາດ, ຄຸ້ມຄອງປົກປັກຮັກສາປ່າໄມ້, ສິ່ງແວດລ້ອມບໍ່ໃຫ້ຖືກທຳລາຍ, ດຶງດູດນັກທ່ອງທ່ຽວດ້ວຍການເອົາໃຈໃສ່ການບໍລິການ, ເຮືອນພັກ, ໂຮງແຮມ, ຮ້ານອາຫານ, ເອົາໃຈໃສ່ປັບປຸງຍົກລະດັບເພື່ອເຮັດໃຫ້ວຽກງານການທ່ອງທ່ຽວມີລາຍຮັບຫຼາຍຂຶ້ນ, ປົກປັກຮັກສາແຫຼ່ງທ່ອງທ່ຽວທຳມະຊາດໃຫ້ມີຄວາມສວຍງາມ, ແຫຼ່ງທ່ອງທ່ຽວທາງດ້ານວັດທະນະທຳທີ່ເປັນເອກະລັກຂອງທ້ອງຖິ່ນ ໃຫ້ມີການຊຸກຍູ້ສົ່ງເສີມ, ລວມເຖິງຜະລິດຕະພັນທີ່ເປັນຂອງຕ້ອນຂອງຝາກຕ່າງໆ. ເອົາໃຈໃສ່ຊຸກຍູ້ຜູ້ປົກຄອງໃຫ້ສົ່ງເສີມລູກຫຼານທີ່ມີອາຍຸເກນເຂົ້າຮຽນໃຫ້ໄດ້ເຂົ້າໂຮງຮຽນ, ພັດທະນາຄູອາຈານເພື່ອຍົກລະດັບການຮຽນການສອນຂອງຄູອາຈານຢູ່ໃນແຕ່ລະໂຮງຮຽນ ເພື່ອສ້າງການຫັນປ່ຽນໃນວິທີການຮຽນການສອນ, ໂດຍສະເພາະແມ່ນໂຮງຮຽນສາມັນ ແລະ ວິຊາຊີບຕ່າງໆ. ເອົາໃຈໃສ່ສືບຕໍ່ປັບປຸງຍົກລະດັບການບໍລິການຂອງແພດໝໍຢູ່ໃນໂຮງໝໍ, ສຸກສາລາ, ລວມທັງການບໍລິການໃຫ້ແກ່ນັກທ່ອງທ່ຽວທີ່ມາທ່ຽວ ເພື່ອສ້າງຄວາມໝັ້ນໃຈໃນການຕັດສິນໃຈເຂົ້າມາທ່ອງທ່ຽວຢູ່ແຂວງຫຼວງນ້ຳທາ. ເອົາໃຈໃສ່ສ້າງແຜນກຳນົດພັດທະນາສີມືແຮງງານ, ຄຸ້ມຄອງແຮງງານ, ຝຶກອົບຮົມ ເພື່ອຍົກລະດັບສີມືແຮງງານໃນຖັນແຖວຊາວໜຸ່ມ, ເພື່ອສ້າງໃຫ້ເຂົາເຈົ້າມີວຽກເຮັດງານທຳທີ່ໝັ້ນຄົງໃນການສ້າງລາຍຮັບໃຫ້ແກ່ຄອບຄົວ. ຂະແໜງແຮງງານຕ້ອງເປັນເຈົ້າການໃນການຕິດຕາມຄຸ້ມຄອງໃນການສ້າງແຜນພັດທະນາສີມືແຮງງານ ສົມທົບກັບຂະແໜງການຕ່າງໆທີ່ກ່ຽວຂ້ອງ ເປັນຕົ້ນແມ່ນອົງການຈັດຕັ້ງຊາວໜຸ່ມ, ແມ່ຍິງ ແລະ ກຳມະບານ. ສືບຕໍ່ເອົາໃຈໃສ່ໃນການຊີ້ນຳ ແລະ ຂະຫຍາຍແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ແຂງແຮງກວ່າເກົ່າ, ເປັນຕົ້ນແມ່ນເອົາໃຈໃສ່ໃນການແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນຢູ່ໃນສັງຄົມ. ວຽກງານກວດກາ ເອົາໃຈໃສ່ ຖືວຽກງານກວດກາເປັນໜຶ່ງໃນພາລະບົດບາດການນຳພາຂອງພັກ, ຖືເປັນຄວາມຮັບຜິດຊອບໂດຍກົງຂອງຄະນະພັກ ເພື່ອຊອກໃຫ້ເຫັນດ້ານດີ, ຜົນສຳເລັດດ້ານຕັ້ງໜ້າ, ເພື່ອເສີມຂະຫຍາຍ, ຊອກໃຫ້ເຫັນຈຸດອ່ອນຂໍ້ຄົງຄ້າງຂອງການຈັດຕັ້ງເພື່ອປັບປຸງປ່ຽນແປງ. ຖ້າກວດເຫັນການລະເມີດກໍຕ້ອງໄດ້ປະຕິບັດຕາມກົດໝາຍ. ພ້ອມນີ້ກໍເພື່ອເປັນການປ້ອງກັນບໍ່ໃຫ້ມີການລະເມີດ. ຜູ້ເຮັດວຽກກວດກາເອົາໃຈໃສ່ເປັນເສນາທິການໃຫ້ແກ່ຄະນະພັກ, ຕ້ອງມີສາຍຕາແຫຼມຄົມ, ຫູໄວ, ໃຈສັດຊື່, ມືສະອາດ. ການປະຕິບັດລະບົບສອງຫົວໜ້າ ລະຫວ່າງເລຂາພັກແຂວງ, ປະທານສະພາປະຊາຊົນແຂວງ ກັບປະທານຄະນະກຳມະການປົກຄອງແຂວງ ຕ້ອງເບິ່ງຂໍ້ກຳນົດ ແລະ ລະບຽບການທີ່ກຳນົດໄວ້ ເພື່ອບໍ່ໃຫ້ມີວຽກທີ່ເປັນການຊ້ຳຊ້ອນ. ການນຳພາຂອງຄະນະພັກຕ້ອງເປັນໃຈກາງໃນການເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນໃນຖັນແຖວພະນັກງານສະມາຊິກພັກ. ສະຫາຍເລຂາ, ຮອງເລຂາ ຕ້ອງເປັນຄັນທຸງນຳໜ້າ ເພື່ອເຕົ້າໂຮມກຳລັງແຮງໃນການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນ, ຍົກສູງຄວາມຮັບຜິດຊອບເປັນເຈົ້າການ, ຕ້ອງເສຍສະຫຼະ ເຮັດໜ້າທີ່ຕາມການມອບໝາຍໃຫ້ສຳເລັດ. ພ້ອມນີ້ໄດ້ມອບເງິນຈຳນວນ 100 ລ້ານກີບໃຫ້ແກ່ແຂວງ, ມອບຄອມພິວເຕີ ແລະ ປຣິນເຕີສອງຊຸດໃຫ້ກັບຄະນະກວດກາແຂວງ ເພື່ອນຳໄປໃຊ້ໃນການຈັດຕັ້ງປະຕິບັດວຽກງານຕ່າງໆ. ໃນວັນທີ 1 ສິງຫາ 2026 ນີ້, ສະຫາຍ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ພ້ອມດ້ວຍຄະນະ ແລະ ຄະນະນຳແຂວງຫຼວງນ້ຳທາ ໄດ້ສືບຕໍ່ເຄື່ອນໄຫວຢ້ຽມຢາມຢູ່ທີ່ຕາແສງທົ່ງອົ້ມ ແຂວງຫຼວງນ້ຳທາ. ການລົງເຄື່ອນໄຫວຢ້ຽມຢາມໃນຄັ້ງນີ້ ໄດ້ຮັບຟັງການລາຍງານການເຄື່ອນໄຫວເຮັດວຽກຂອງຕາແສງທົ່ງອົ້ມ ເມືອງ ແລະ ແຂວງຫຼວງນ້ຳທາ ຈາກສະຫາຍ ຄຳອິນ ອຸໄທທານີ ເລຂາຄະນະພັກຮາກຖານ, ປະທານຄະນະກຳມະການປົກຄອງຕາແສງທົ່ງອົ້ມ ໃຫ້ຮູ້ວ່າ ຕາແສງທົ່ງອົ້ມໄດ້ຮັບການສ້າງຕັ້ງຂຶ້ນໃນທ້າຍປີ 2025 ຕັ້ງຢູ່ຈຸດໃຈກາງຂອງເມືອງ, ປະກອບມີ 28 ບ້ານຂຶ້ນກັບ, ມີພົນລະເມືອງທັງໝົດ 26,725 ຄົນ, ຍິງ 13,462 ຄົນ. ພ້ອມດຽວກັນນັ້ນຍັງມີຈຳນວນ 6,208 ຄອບຄົວ, ມີ 5,045 ຫຼັງຄາເຮືອນ, ມີຄະນະພັກຕາແສງຫ້າສະຫາຍ, ຍິງໜຶ່ງສະຫາຍ, ມີໜ່ວຍພັກບ້ານຈຳນວນ 27 ໜ່ວຍ, ມີສະມາຊິກພັກ 961 ສະຫາຍ, ຍິງ 104 ສະຫາຍ. ພາຍຫຼັງທີ່ໄດ້ມີການຮັບຟັງການລາຍງານແລ້ວ, ສະຫາຍ ວັນໄຊ ພອງສະຫວັນ ໄດ້ມີຄຳເຫັນໂອ້ລົມຕໍ່ຄະນະນຳຕາແສງວ່າ ເມືອງຕ້ອງເຮັດໜ້າທີ່ໃນການຊຸກຍູ້, ຊີ້ນຳ, ຕິດຕາມ, ກວດກາການຈັດຕັ້ງປະຕິບັດບັນດາມະຕິຄຳສັ່ງ, ແນວທາງນະໂຍບາຍຂອງເມືອງ ໃນວຽກງານຂອງພັກ, ວຽກງານບໍລິຫານລັດຂັ້ນຕາແສງ ແມ່ນໃຫ້ແບ່ງຂັ້ນຄຸ້ມຄອງກັບເມືອງໃຫ້ຈະແຈ້ງ. ພ້ອມນັ້ນຍັງໄດ້ມອບເງິນຈຳນວນ 20 ລ້ານກີບ ໃຫ້ແກ່ອົງການປົກຄອງຕາແສງທົ່ງອົ້ມ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຂອງຕົນ. ຈາກນັ້ນກໍໄດ້ມີການເຄື່ອນໄຫວຢ້ຽມຢາມວິສາຫະກິດຈິງຊິວອຸດສາຫະກຳຜະລິດໄກ່ພັນ ໄຂ່ໄກ່ພັນສ່ວນບຸກຄົນຢູ່ທີ່ບ້ານນາລື ເມືອງຫຼວງນ້ຳທາ. ບໍລິສັດດັ່ງກ່າວນີ້ເລີ່ມມີການກໍ່ສ້າງໃນປີ 2012 ມີເປົ້າໝາຍໃນການຜະລິດ ແລະ ການສະໜອງໄຂ່ໄກ່ທີ່ມີຄຸນນະພາບ, ສົດ, ໃໝ່ ແລະ ປອດໄພ ໃຫ້ແກ່ຕະຫຼາດພາຍໃນແຂວງ ແລະ ໃນປີ 2026 ສາມາດສະໜອງໄຂ່ໄກ່ທີ່ມີຄຸນນະພາບດີໃຫ້ແກ່ສັງຄົມບໍລິໂພກບໍ່ຕ່ຳກວ່າ 21 ລ້ານໜ່ວຍຕໍ່ປີ. ນອກຈາກນີ້ຍັງໄດ້ລົງຕິດຕາມຊຸກຍູ້ຄວາມຄືບໜ້າຂອງໂຄງການກໍ່ສ້າງເສັ້ນທາງສາມແຍກບ້ານໃໝ່ ເມືອງຫຼວງນ້ຳທາ ຫາເມືອງນາແລຕື່ມອີກ. ກະຊວງສາທາລະນະສຸກຮ່ວມກັບຄູ່ຮ່ວມພັດທະນາໄດ້ສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນສົ່ງເສີມການລ້ຽງລູກດ້ວຍນົມແມ່ປະຈຳປີ 2026 ພາຍໃຕ້ຄຳຂວັນ ເພື່ອການເລີ່ມຕົ້ນຊີວິດທີ່ດີ ແລະ ຍືນຍົງ, ທຸກພາກສ່ວນຕ້ອງສົ່ງເສີມການລ້ຽງລູກດ້ວຍນ້ຳນົມແມ່. ພິທີສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ ປະຈຳປີ 2026 ຈັດຂຶ້ນໃນວັນທີ 4 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ມີບັນດາຫົວໜ້າ, ຮອງຫົວໜ້າກົມຈາກພາກສ່ວນທີ່ກ່ຽວຂ້ອງ ແລະ ຄູ່ຮ່ວມພັດທະນາເຂົ້າຮ່ວມ. ທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ຊັບພະຍາກອນມະນຸດເປັນກຳລັງແຮງສຳຄັນໃນການພັດທະນາສ້າງສາປະເທດຊາດ. ລັດຖະບານລາວຖືເປັນວຽກຈຸດສຸມບຸລິມະສິດໃນການພັດທະນາຂົງເຂດການສຶກສາ, ສາທາລະນະສຸກ ແລະ ລະບົບປົກປ້ອງສັງຄົມ. ກະຊວງສາທາລະນະສຸກຖືເອົາວຽກງານອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ, ສະໜອງການບໍລິການປິ່ນປົວຢ່າງທົ່ວເຖິງ, ມີຄຸນນະພາບ, ສະເໝີພາບ ແລະ ຍຸຕິທຳເປັນສຳຄັນ. ສະນັ້ນ, ໃນແຜນການອະນາໄມ ແລະ ສົ່ງເສີມສຸຂະພາບ ເປັນແຜນງານທີ່ກວມເອົາຈຳນວນ 10 ຕົວຊີ້ບອກໃນ 14 ຂອງຂະແໜງສາທາລະນະສຸກ. ໃນນັ້ນສ່ວນໃຫຍ່ແມ່ນບັນຫາທີ່ພົວພັນເຖິງແມ່ເດັກ, ບັນຫາໂພຊະນາການທີ່ຄົບຖ້ວນຕາມຫຼັກໂພຊະນາການ ເພື່ອກ້າວໄປສູ່ການບັນລຸຕາມເປົ້າໝາຍ ແລະ ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຢ່າງລົງລຽນ ແລະ ຍືນຍົງ. ສະນັ້ນ, ສອງບັນຫາໂພຊະນາການ ແລະ ນ້ຳນົມແມ່ ລ້ວນແລ້ວແຕ່ເປັນສອງບັນຫາທີ່ບໍ່ສາມາດຕັດແຍກອອກຈາກກັນໄດ້, ແມ່ຢາກມີນ້ຳນົມທີ່ດີ, ມີຄຸນນະພາບດີ, ຕ້ອງໄດ້ຮັບສານອາຫານທີ່ພຽງພໍ, ດີ, ປອດໄພ ແລະ ມີຄຸນນະພາບ ເພື່ອສະໜອງໃຫ້ແກ່ການຈະເລີນເຕີບໂຕທາງຮ່າງກາຍ, ມັນສະໝອງ, ສະຕິປັນຍາ ແລະ ສ້າງພູມຄຸ້ມກັນທີ່ດີ ແລະ ຍືນຍົງໃຫ້ແກ່ເດັກນ້ອຍ. ລູກແລກເກີດໄດ້ຮັບນ້ຳນົມແມ່ ເໝືອນໄດ້ຮັບວັກຊີນ ແລະ ສານອາຫານທີ່ສົມບູນແບບຈາກທຳມະຊາດ, ເຮັດໃຫ້ເດັກມີພູມຄຸ້ມກັນ ແລະ ກາຍເປັນຜູ້ໃຫຍ່ທີ່ມີຄຸນນະພາບດີໃນອະນາຄົດ. ແມ່ກໍຈະໄດ້ຮັບການຟື້ນຕົວຢ່າງມີຄວາມສົມດຸນ ແລະ ໄວຫຼັງເກີດລູກ, ທັງເປັນການສ້າງຄວາມຜູກພັນແມ່ລູກ, ເປັນຜົນດີຕໍ່ເສດຖະກິດ, ສິ່ງແວດລ້ອມຂອງຄອບຄົວ, ຊຸມຊົນ ແລະ ສັງຄົມ. ໂອກາດນີ້ ທ່ານລັດຖະມົນຕີກະຊວງສາທາລະນະສຸກ ຍັງຮຽກຮ້ອງໃຫ້ທຸກພາກສ່ວນມີສ່ວນຮ່ວມຢ່າງຈິງຈັງ ເພື່ອຮັບປະກັນຄວາມຍືນຍົງໃນການສະໜອງດ້ານໂພຊະນາການ ແລະ ການລ້ຽງລູກດ້ວຍນ້ຳນົມແມ່, ນັບແຕ່ການໂຄສະນາປະຊາສຳພັນ, ສ້າງຄວາມຮັບຮູ້, ຄວາມເຂົ້າໃຈ, ມີຄວາມຕື່ນຕົວ, ສະໝັກໃຈເປັນເຈົ້າການປະຕິບັດ, ໂດຍເລີ່ມຈາກຄອບຄົວ, ຊຸມຊົນ ແລະ ສັງຄົມ. ທຸກອົງການຈັດຕັ້ງທັງພາກລັດ ແລະ ພາກທຸລະກິດ ຕ້ອງໄດ້ເປັນເຈົ້າການ ການກຳນົດນິຕິກຳສົ່ງເສີມການລ້ຽງລູກດ້ວຍນ້ຳນົມແມ່, ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແມ່ ເພື່ອໃຫ້ນົມລູກໃນຮູບແບບຕ່າງໆ ດ້ວຍຄວາມສະດວກ ແລະ ປົກກະຕິ. ພວກເຮົາສາມາດຮ່ວມກັນສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ ເພື່ອສ້າງຮາກຖານຊີວິດທີ່ດີ ແລະ ຍືນຍົງໃຫ້ແກ່ຄົນຮຸ່ນໃໝ່. ອົງການໄອຍະການປະຊາຊົນສູງສຸດໄດ້ຈັດກອງປະຊຸມເຜີຍແຜ່ກ່ຽວກັບການນຳໃຊ້ລະບົບຫ້ອງການທີ່ທັນສະໄໝ ຫຼືວ່າລະບົບ E-Office ໃຫ້ແກ່ພະນັກງານພາຍໃນຫ້ອງການ. ໃນວັນທີ 3 ສິງຫາ 2026 ອົງການໄອຍະການປະຊາຊົນສູງສຸດໄດ້ຈັດກອງປະຊຸມເຜີຍແຜ່ກ່ຽວກັບການນຳໃຊ້ລະບົບຫ້ອງການທັນສະໄໝ ຫຼື E-Office ໂດຍພາຍໃຕ້ການເປັນປະທານຂອງທ່ານນາງ ພອນທິບ ສາວະລີ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາຄະນະນຳຫ້ອງການ, ບັນດາກົມ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ພ້ອມດ້ວຍສະມາຊິກພັກ, ພະນັກງານ, ລັດຖະກອນ ທົ່ວລະບົບອົງການໄອຍະການປະຊາຊົນສູງສຸດເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການເຜີຍແຜ່ ແລະ ບັນລະຍາຍເອກະສານກ່ຽວກັບສະພາບລວມໃນການຫັນເປັນທັນສະໄໝ ແລະ ການພັດທະນາການບໍລິການລັດດິຈິຕອນ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍທ່ານ ຄຳຜາຍ ອິນທະລາ ຮອງຫົວໜ້າສູນບໍລິຫານລັດດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ, ຮັບຟັງການບັນລະຍາຍກ່ຽວກັບລະບົບຫ້ອງການທັນສະໄໝ E-Office, ການຈໍລະຈອນເອກະສານໃນລະບົບ ແລະ ການນຳໃຊ້ລາຍເຊັນເອເລັກໂທນິກ. ໂດຍທ່ານນາງ ມາໄລທອງ ຊຳພູວົງ ວິທະຍາກອນຈາກກະຊວງເຕັກໂນໂລຊີ ແລະ ການສື່ສານ. ນອກຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມໄດ້ພ້ອມກັນແລກປ່ຽນບົດຮຽນຫຼາຍບັນຫາ ແລະ ເປັນຂະບວນຟົດຟື້ນ. ໃນກອງປະຊຸມ, ທ່ານນາງ ພອນທິບ ສາວະລີ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ຍັງໄດ້ເນັ້ນໜັກຫຼາຍບັນຫາທີ່ສຳຄັນ, ເປັນຕົ້ນແມ່ນຂໍໃຫ້ບັນດາຄະນະນຳແຕ່ລະຂັ້ນຈົ່ງນຳໜ້າ ແລະ ເປັນແບບຢ່າງໃນການສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານພາຍໃນກົມກອງຂອງຕົນເອງ ໃຫ້ມີບົດບາດກ້າວບຸກທະລຸທາງດ້ານຈິນຕະນາການ, ເຫັນໄດ້ເຖິງຄວາມສຳຄັນ ແລະ ຕື່ນຕົວໃນການຮັບການປ່ຽນແປງໃໝ່, ລົບລ້າງແນວຄິດແບບດັ້ງເດີມທີ່ເຫັນວ່າການຮຽນຮູ້ສິ່ງໃໝ່ໆເປັນເລື່ອງທີ່ຍາກ, ການກະກຽມຄວາມພ້ອມຮອບດ້ານເພື່ອຮອງຮັບການຝຶກອົບຮົມລົງເລິກ ແລະ ການນຳໃຊ້ລະບົບ E-Office ຕົວຈິງໃນຕໍ່ໜ້າ. ສຳລັບພະແນກເຕັກນິກຂໍ້ມູນ ແລະ ຂ່າວສານ ຕ້ອງໄດ້ຍົກສູງຄວາມຮັບຜິດຊອບເປັນພິເສດໃນການກຳແໜ້ນທາງດ້ານເຕັກນິກ ເພື່ອໃຫ້ກາຍເປັນຄູຝຶກ ແລະ ເປັນກຳລັງຫຼັກໃນການຊ່ວຍເຫຼືອບັນດາກົມກອງຂອງຕົນເອງ ໃນລະບົບການຈັດຕັ້ງປະຕິບັດວຽກງານຕົວຈິງໃນຕໍ່ໜ້າ. ຖ້າພົບເຫັນຂໍ້ບົກຜ່ອງຫຍຸ້ງຍາກ ໃຫ້ຮີບຮ້ອນປະສານລາຍງານ ແລະ ປຶກສາຫາລືກັນ ເພື່ອຊອກຫາວິທີທາງໃນການແກ້ໄຂໃຫ້ທັນການ, ຮັບປະກັນບໍ່ໃຫ້ວຽກງານວິຊາສະເພາະຊັກຊ້າ. ກະກຽມໃນການນຳໃຊ້ລະບົບຫ້ອງການທັນສະໄໝ ຫຼືວ່າ E-Office ມາໃຊ້ໃນອົງການໄອຍະການປະຊາຊົນໃນຄັ້ງນີ້ ຖືເປັນບາດກ້າວທີ່ສຳຄັນໃນການບຸກທະລຸອັນສຳຄັນໃນການຈັດຕັ້ງປະຕິບັດການຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ ກໍຄືການຈັດຕັ້ງປະຕິບັດແຜນພັດທະນາວຽກງານໄອຍະການປະຊາຊົນ 5 ປີ 2026 ຫາ 2030 ໃຫ້ປາກົດຜົນເປັນຈິງ ຕາມຄຳຂວັນທີ່ວ່າ ສືບຕໍ່ຫັນວຽກງານໄອຍະການປະຊາຊົນລົງສູ່ຮາກຖານພື້ນ ເພື່ອເປັນການສ້າງການຫັນປ່ຽນຢ່າງແຂງແຮງ, ລົງເລິກຕາມທິດກ້າວໜ້າ ແລະ ທັນສະໄໝ. ໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ສະຫຼຸບສົກຮຽນປະຈຳສົກຮຽນ 2025-2026 ແລະ ມອບໃບປະກາສະນີຍະບັດຈົບຊັ້ນປະຖົມສຶກສາ ປ.5 ມັດທະຍົມຕອນຕົ້ນ ມ.4 ແລະ ມັດທະຍົມຕອນປາຍ ມ.7 ໃນນັ້ນນັກຮຽນຊັ້ນ ມ.1 ຫາຊັ້ນ ມ.6 ສອບເສັງເລື່ອນຊັ້ນເຄິ່ງຂັ້ນໄດ້ 100 ສ່ວນຮ້ອຍ ໄດ້ສົມບູນ 99.62 ສ່ວນຮ້ອຍ ລື່ນຄາດໝາຍ 4.62 ສ່ວນຮ້ອຍ ມີນັກຮຽນເກັ່ງຮອບດ້ານ 215 ຄົນ ເປັນຍິງ 154 ຄົນ. ພິທີສະຫຼຸບສົກຮຽນ 2025-2026 ໄດ້ຈັດຂຶ້ນໃນວັນທີ 4 ສິງຫາ 2026 ໂດຍມີທ່ານນາງ ລີ ປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ທອງດີ ແກ້ວມີໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ, ພ້ອມດ້ວຍການຈັດຕັ້ງບ້ານສີບຸນເຮືອງ, ທີ່ປຶກສາຂອງໂຮງຮຽນ, ພໍ່ແມ່ຜູ້ປົກຄອງ ແລະ ຄູອາຈານພາຍໃນໂຮງຮຽນເຂົ້າຮ່ວມ. ທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນສິນໄຊ ໄດ້ຂຶ້ນລາຍງານຜົນສະຫຼຸບການສອບເສັງຈົບຊັ້ນ ແລະ ຜົນງານການເຄື່ອນໄຫວຮອບດ້ານຂອງໂຮງຮຽນປະຈຳສົກຮຽນ 2025-2026. ໂຮງຮຽນສິນໄຊໄດ້ດຳເນີນການຮຽນການສອນອີງຕາມແຜນພັດທະນາການສຶກສາຂອງພະແນກສຶກສາທິການ ແລະ ກິລາ, ຫ້ອງການສຶກສາທິການ ແລະ ກິລາເມືອງ, ລວມທັງແຜນພັດທະນາການສຶກສາຂອງໂຮງຮຽນເອງ. ໃນສົກຮຽນ 2025-2026 ຄູອາຈານໄດ້ເຂົ້າຮ່ວມຝຶກອົບຮົມຫຼັກສູດການນຳໃຊ້ປັນຍາປະດິດ AI ເພື່ອຍົກລະດັບການສ້າງແຜນການສອນ ແລະ ການສຶກສາຮຽນຮູ້, ເຂົ້າຮ່ວມຝຶກອົບຮົມສ້າງຈິດສຳນຶກດ້ານວິທະຍາສາດ, ການນຳໃຊ້ລະບົບຄຸ້ມຄອງໂຮງຮຽນແບບທັນສະໄໝ ລາວ ອີດູ, ວຽກງານກິລາ, ກາຍະກຳ ແລະ ເຂົ້າຮ່ວມກອງປະຊຸມແລກປ່ຽນຕ່າງໆ. ດ້ານວຽກງານການຮຽນ ແລະ ການສອນເລື່ອນຊັ້ນ, ຈົບຊັ້ນ ໃນສົກຮຽນ 2025 ຫາ 2026 ຊັ້ນປະຖົມ ປ.5 ມີນັກຮຽນຈົບຊັ້ນທັງໝົດ 142 ຄົນ, ໃນນັ້ນມີນັກຮຽນດີເດັ່ນທີ່ໄດ້ຄະແນນແຕ່ລະວິຊາບໍ່ຫຼຸດ 9 ຈຳນວນ 21 ຄົນ. ຊັ້ນມັດທະຍົມຕອນຕົ້ນ ມ.4 ມີນັກຮຽນຈົບຊັ້ນທັງໝົດ 164 ຄົນ, ໃນນັ້ນມີນັກຮຽນທີ່ໄດ້ຮັບໃບປະກາສະນີຍະບັດແດງຈຳນວນ 6 ຄົນ, ຍິງ 3 ຄົນ. ຊັ້ນມັດທະຍົມປາຍ ມ.7 ມີນັກຮຽນຈົບຊັ້ນ 112 ຄົນ, ໃນນັ້ນມີນັກຮຽນທີ່ໄດ້ຮັບໃບປະກາສະນີຍະບັດແດງຈຳນວນ 7 ຄົນ, ຍິງ 6 ຄົນ. ຊັ້ນປະຖົມ ປ.1 ຫາ ປ.4 ມີນັກຮຽນສອບເສັງເລື່ອນຂັ້ນໄດ້ 100 ສ່ວນຮ້ອຍ, ສອບເສັງໄດ້ສົມບູນ 93.15 ສ່ວນຮ້ອຍ, ມີນັກຮຽນເກັ່ງຮອບດ້ານ 238 ຄົນ, ຍິງ 162 ຄົນ. ຊັ້ນມັດທະຍົມ ມ.1 ຫາ ມ.6 ນັກຮຽນສອບເສັງເລື່ອນຂັ້ນໄດ້ 100 ສ່ວນຮ້ອຍ, ສອບເສັງໄດ້ສົມບູນ 99.62 ສ່ວນຮ້ອຍ, ລື່ນຄາດໝາຍ 4.62 ສ່ວນຮ້ອຍ, ມີນັກຮຽນເກັ່ງຮອບດ້ານ 215 ຄົນ, ຍິງ 154 ຄົນ. ອີງໃສ່ຜົນການສອບເສັງແລ້ວ ພວກເຮົາຫັ້ນກະແມ່ນໄດ້ຮັບຜົນດີສົມຄວນ, ເຊິ່ງວ່າພວກເຮົາການສອບເສັງຈົບຊັ້ນປະຖົມ ປ.5 ພວກເຮົາຫັ້ນມີນັກຮຽນທັງໝົດ 142 ນ້ອງ ແລະ ຢູ່ໃນນີ້ກະໄດ້ເປັນຕິດອັນດັບທີໜຶ່ງຫັ້ນມີສາມນ້ອງ ເຊິ່ງວ່າໄດ້ຄະແນນເຕັມ 30 ຄະແນນ ແລະ ມີ 21 ນ້ອງແມ່ນໄດ້ຄະແນນດີເດັ່ນ ຄະແນນ 9 ທຸກວິຊາຂຶ້ນໄປ. ການເຄື່ອນໄຫວດ້ານອື່ນໆ ພວກເຮົາກໍໄດ້ເຂົ້າຮ່ວມປະກອບສ່ວນຮັບໃຊ້ສັງຄົມ ຄືບັນດານ້ອງເຍົາວະຊົນ ພວກເຮົາກໍໄດ້ເຂົ້າຮ່ວມຮັບໃຊ້ກອງປະຊຸມໃຫຍ່ຄະນະຜູ້ແທນທົ່ວປະເທດຂອງພັກຄັ້ງທີ 12 ແລະ ກອງປະຊຸມໃຫຍ່ຂອງສູນກາງຊາວໜຸ່ມຂອງສະຫະພັນແມ່ຍິງ ແລະ ຂອງບັນດາກະຊວງຕ່າງໆເນາະ. ນອກຈາກນັ້ນ ພວກເຮົາກໍໄດ້ສົ່ງນັກຮຽນໄປເຂົ້າຮ່ວມການຕັ້ງຄ້າຍແຮກສ່ຽວສອງເອື້ອຍນ້ອງຢູ່ນະຄອນຊຽງໄຮ້ ແລ້ວພວກເຮົາກໍໄດ້ເປີດສວນສຶກສາກະສິກຳ ແລະ ສິ່ງແວດລ້ອມຂອງໂຮງຮຽນສີໄຊຂຶ້ນ ເພື່ອວ່າເຮັດແນວໃດໃຫ້ນ້ອງນັກຮຽນໄດ້ຕິດພັນກັບການປະຕິບັດຕົວຈິງ ຄຽງຄູ່ກັບການຮຽນທິດສະດີຢູ່ໃນຫ້ອງ. ນອກຈາກນີ້ ທາງໂຮງຮຽນຍັງໄດ້ສົ່ງນັກຮຽນເຂົ້າຮ່ວມການແຂ່ງຂັນນັກຮຽນເກັ່ງ ຊັ້ນ ປ.5 ມ.4 ມ.7 ເຊິ່ງຂັ້ນທົ່ວເມືອງຈັນທະບູລີ, ຊັ້ນ ປ.5 ໄດ້ອັນດັບໜຶ່ງ ວິຊາວິທະຍາສາດ ແລະ ສິ່ງແວດລ້ອມ, ຊັ້ນ ມ.4 ໄດ້ອັນດັບໜຶ່ງເຖິງສີ່ວິຊາ ຄື ວິຊາພາສາລາວ ວັນນະຄະດີ, ວິຊາເຄມີສາດ, ວິຊາຄະນິດສາດ ແລະ ວິຊາຟີຊິກສາດ ແລະ ຊັ້ນ ມ.7 ໄດ້ອັນດັບໜຶ່ງວິຊາເຄມີສາດ. ສ່ວນຂັ້ນນະຄອນຫຼວງ ຊັ້ນ ປ.5 ໄດ້ອັນດັບໜຶ່ງວິຊາຄະນິດສາດ ແລະ ຊັ້ນ ມ.4 ໄດ້ອັນດັບໜຶ່ງວິຊາພາສາລາວ ວັນນະຄະດີ ແລະ ວິຊາຄະນິດສາດ. ສ່ວນຂັ້ນປະເທດ ໄດ້ອັນດັບທີສອງໃນສອງວິຊາຂອງຊັ້ນ ມ.4 ຄື ວິຊາພາສາລາວ ວັນນະຄະດີ ແລະ ວິຊາຄະນິດສາດ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຕິດຕາມຮັບຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ.